ມາແຕ່ໃສນີ້? ສະບາຍດີເດີ. ໂອ້ຍ ເລາະມາເດ້ ພຸ້ນ ຫຼັງກາງບ້ານພຸ້ນ ບໍ່ໄດ້ບອກເພິ່ນ. ໂອ້ຍ ຂ້ອຍລະຕົກໃຈເບິດກັບທ່ານໝໍ. ໄປເຂົ້າຮົ່ມກ່ອນ ມັນຮ້ອນ. ກາງບ້ານ. 4 ໂມງແລ້ວກໍຍັງແດດປ່ຽງໆ ຮ້ອນເນາະ. ມາເລາະທ່ຽວຫຼິ້ນ. ໃສທ່ານໝໍ ວ່າລາວໄປ? ເຈົ້າກໍບໍ່ໄດ້ບອກເນາະ. ເອີຍ ວ່າເຈົ້າເປັນແບບລຸງລັນລະໄດ໋. ບ້ານໃສ່ຮ້າຍເຈົ້າບໍ່? ແມ່ນວ່າ ໃສ່ຮ້າຍແບບໃດນະ? ໃສ່ຮ້າຍວ່າເຮົາມີ ວ່າເຈົ້າຫ້າມ ແຕ່ກີ້ມີ ດຽວນີ້ມັນບໍ່ມີ ເຂົາເລີຍບໍ່ເຂົ້າໃຈວ່າເຮົາມີຕະຫຼອດ. ຊາວບ້ານເຂົາບໍ່ເຂົ້າໃຈ. ມັນໝົດນີ້ ແມ່ນ ຄວາມສົມທຽບໃສ່ ແຕ່ກີ້ ຄືທຽບໃສ່ທ່ານໝໍນີ້ ແຕ່ກີ້ກໍມີຄູ່ອັນຄືກັນ. ແມ່ນ ແຕ່ລະຈົມລະຈົມ. ແມ່ນ ເຈົ້າລະເປັນອາການແບບດຽວບໍ່ລະນີ້? ແມ່ນ ສະແດງວ່າເປັນອາການທີ່ມີອາໄຫຼ່ໜີນະບໍ່? ເຈົ້າ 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 ເຈົ້າ. ບໍ່ ລຸງຫົວລະປະຂາດຄັກລະບໍ່ກັບມັນເມຍນະ? ແລ້ວ ແລ້ວ ຂາດເຂົ້າໄປຍັງ 2 ປີ ຊິຮອດ 3 ປີແລ້ວ 3 ປີໄປຈ້ະ. ເອົ້າ ຊັບສິນມໍລະດົກເດ້ຊະ ຊິແບ່ງຈາກເມຍເດ້ຊະ? ເພິ່ນບໍ່ໄດ້ແບ່ງ ເພິ່ນວ່າຂອງເພິ່ນໝົດ. ໃນທີ່ສຸດກໍຢູ່ຜູ້ດຽວໂດດດ່ຽວບາດນະ. ໂດຍ ບໍ່ມີຜູ້ມາຖ້າໃຊ້ອີກແລ້ວ. ເນາະ ໄປບໍ່ບອກເນາະ ໄປຈັກໄປທາງໃດ. ແຕ່ວ່າກໍຍັງບໍ່ຮູ້ບໍ່ວ່າລາວໄປທາງໃດກໍໄດ້. ບໍ່ຈັກ ບໍ່ໝັ້ນໃຈວ່າໜີຫຼືບໍ່ໜີກໍໄດ້. ບໍ່ທັນ ບໍ່ທັນ ແຕ່ວ່າມັນເຄີຍເກີດເຫດການຊ້ຳແລ້ວ. ຊ້ຳແລ້ວ ມັນຍັງແບບ ເຄີຍເກີດເຫດການແບບນີ້ແລ້ວນະ ລະຢ້ານໄວ້ບໍ່? ຢ້ານໄວ້ ບໍ່ພາບຄິດມາກ. ຂ້ອຍວ່າມັນ ລາວກໍໄປຫຼິ້ນກາງບ້ານກາງເມືອງແດ່ກໍບໍ່ຈັກ. ຍັງວ່າ ຮະ ຈັ່ງໃດກໍສູ້ຕໍ່ໄປ ເຈົ້າກໍໄດ້ຢູ່ຜູ້ດຽວເດີ. ໂດຍ ຫຼືວ່າຈັ່ງໃດກໍໄດ້ ມື້ອື່ນຂ້ອຍຊິມາຈອບໃໝ່ວ່າໜີອີ່ຫຼີຫຼືວ່າບໍ່ໜີ. ຄັນເຈົ້າມີໂທລະສັບຍັງວ່າຈະໂທບອກ. ໂດຍ ນີ້ບໍ່ມີໂທລະສັບ. ເຈົ້າໂທຂາດເຫຼືອຫຍັງ ຢູ່ຜູ້ດຽວກໍບໍ່ມີໂທລະສັບຕິດຕໍ່ຫາໃຜດຽວນີ້ເນາະ. ໂດຍ ເອົາ ຂ້ອຍເມືອກ່ອນລຸງໝໍເອີຍ. ເອົາ ຈັ່ງໃດກໍສູ້ໆ ຢູ່ດີມີແຮງ. ໂຕ ເປັນອັນນີ້ພີ່ນ້ອງເອີຍ ໃຜມາຢູ່ກໍໜີໜີ. ໄປ ລົດເຮົາຈອດຢູ່ຮົ່ມຫວ້າພຸ້ນລະ. ເອົ້າ ມາແຕ່ໃສນີ້? ສະບາຍດີເດີ. ໂອ້ຍ ເລາະມາເດ້ ພຸ້ນ ຫຼັງກາງບ້ານພຸ້ນ ບໍ່ໄດ້ບອກເພິ່ນ. ໂອ້ຍ ຂ້ອຍລະຕົກໃຈເບິດກັບທ່ານໝໍ. ໄປເຂົ້າຮົ່ມກ່ອນ ມັນຮ້ອນ. ກາງບ້ານ. 4 ໂມງແລ້ວກໍຍັງແດດປ່ຽງໆ ຮ້ອນເນາະ. ມາເລາະທ່ຽວຫຼິ້ນ. ໃສທ່ານໝໍ ວ່າລາວໄປ? ເຈົ້າກໍບໍ່ໄດ້ບອກເນາະ. ເອີຍ ວ່າເຈົ້າເປັນແບບລຸງລັນລະໄດ໋. ບໍ່ເລີຍ. ເດີ ກໍດີແລ້ວຊັ້ນນະ. ກາງບ້ານ ເລາະຫຼິ້ນ ໄປຫຼິ້ນຊື່ໆ. ເມື່ອຍ ນັ້ນສັບຫາເງົາໄມ້ໃນສວນເລີຍ ຫາເລາະ. ຮ້ອນແດດຫຼາຍ. ພີ່ນ້ອງເອີຍ ໂລ່ງໃຈອີກທີໜຶ່ງ. ຂ້ອຍລະເວົ້າກັນກັບທ່ານໝໍ ຕີໂພຍຕີພາຍໄປທົ່ວທີບແລ້ວ. ເອົ້າ ເພິ່ນບໍ່ໄດ້ບອກເນາະ ໄປລະໄປໂລດ. ເພິ່ນກໍ ພຸ້ນກໍໄປກໍເພິ່ນບໍ່ໄດ້ຢູ່ ເພິ່ນມານຳຫຼັງ. ວ່າເພິ່ນ ຂອງເພິ່ນມາກໍປະມານ ແຕ່ວ່າເພິ່ນໜີເລີຍນະ ວ່າ ສົງໄສໜີເລີຍແຫຼະ ວ່າແບບ ໜີເລີຍ. ເປັນຫຍັງຈັ່ງຄິດໄວແບບນັ້ນ? ຍ້ອນວ່າມີເຫດການຊ້ຳລອຍຫັ້ນແຫຼະ. ມັນມີເຫດການຊ້ຳລອຍແບບປີລັນແລ້ວ ຕອນນີ້ເລີຍນະ ວ່າ. ເອົາ ມີແຕ່ວ່າຂ້ອຍຊິບອກແບບນີ້ ບາດນີ້ຊິໄປໃສມາໃສກໍບອກກັນກ່ອນ ມັນຈັ່ງບໍ່ຕົກໃຈ. ເພາະວ່າເປັນຫຍັງຈັ່ງຢ້ານມັນແບບນີ້? ເພາະວ່າເຄີຍເກີດເຫດແບບນີ້ແລ້ວຫັ້ນນະ. ແລ້ວລຸງໝໍລະຢ້ານໄວ້ ຂ້ອຍກໍຢ້ານເປັນຄືກັນ ເພາະວ່າ ໂອ້ຍ ຄືເວົ້າລະພໍ່ຄຳໃຈເອີຍ ລຸງໝໍນີ້ລາວເຮັດຫຍັງບໍ່ໄດ້ ມາຢູ່ນີ້ນະ ມັນໄດ້ເຮັດແທນລາວຄູ່ອັນ. ອອກມາແຕ່ສວນແລ້ວກໍຕາກບ່ອນນອນເພິ່ນແລ້ວເລາະ. ອໍ ພວມເຈົ້າແປງອັນນີ້ແຫຼະ ເພິ່ນບໍ່ໄດ້ຢູ່? ບໍ່ ເພິ່ນ ເພິ່ນໄປນອນຢູ່ພຸ້ນ. ເພິ່ນວ່າໄປນອນໃຫ້ເຢັນກ່ອນເດີວ່າ. ເຈົ້າຈະພາເພິ່ນໄປທົ່ວທີບ. ອັນນີ້ກໍຮ້ອນ. ມັນເປັນບໍ່ ອັນນີ້ພາເວົ້າໄປກ່ອນເນາະ ພາແຕ່ເດົາເນາະ. ເບິ່ງຖານະກໍຮູ້ຈັກແລ້ວວ່າ ເຈົ້າ ຖານະຄົນ ເຈົ້າ ເບິ່ງ ບໍ່ໜີ ຜູ້ເຮັດ ບໍ່ ຜູ້ເຮັດ ບໍ່ ບໍ່ໜີ ຢູ່ນີ້ແຫຼະ ຢູ່ນຳເພິ່ນນີ້ແຫຼະ. ແນວໃດກໍບໍ່ໜີເນາະ. ແນວໃດກໍເຖົ້າເພິ່ນໃຫ້ໜີ. ລາວບໍ່ໃຫ້ໜີດອກ ລາວແຮ່ງຢາກມີຄົນມາຢູ່ນຳ. ລາວຊິໃຫ້ໜີເລື່ອງໃດຫັ້ນນະ? ຢ້ານວ່າ ມີແຕ່ວ່າຢູ່ນຳກັນກໍເອົາໃຈໃສ່ກັນ ຄືຂ້ອຍເວົ້າລະ ເຖິງລາວຊິບໍ່ໜີກໍເດີລຸງໝໍເດີ. ໂດຍ. ແລ້ວພອນໄຊກໍໃຫ້ເຂົ້າໃຈລຸງໝໍນຳ ເຈົ້າ ວ່າເພິ່ນນະເຮັດວຽກບໍ່ໄດ້ ແລະຕ້ອງໄດ້ໃຫ້ຜູ້ອື່ນເຮັດແທນ. ມີແຕ່ວ່າແນວໃດມັນແນວສົມຄວນເພິ່ນເຮັດໄດ້ລະໃຫ້ເພິ່ນເຮັດນຳ. ເຈົ້າ. ແນວໃດເພິ່ນເຮັດໄດ້ລະບອກເພິ່ນເຮັດນຳ. ອັນນີ້ກໍບໍ່ໄດ້ ບໍ່ແມ່ນໄດ້ຊິເຮັດໄດ້ ໄປບອກແຕ່ຜູ້ອື່ນນະ. ໂດຍ ໂດຍ. ອັນນີ້ກໍບໍ່ໄດ້ໃຫ້ເຮັດດອກ ເນາະ. ແມ່ນ. ອໍ ແລ້ວລາວໄປເລາະຫຼິ້ນກາງບ້ານຊື່ໆ. ແມ່ນ. ແຕ່ວ່າກໍໄປດົນພໍສົມຄວນ. ດົນເຕີບ ຈົນເພິ່ນຕົກໃຈພຸ້ນແລ້ວເນາະ. ມັນຮ້ອນຫຼາຍ. ໂດຍ ໂດຍ ເອົ້າ ກໍດີໃຈນຳເດີລຸງໝໍ ບັດນີ້. ໂດຍ ໂດຍ. ທີ່ບໍ່ໄດ້ອັນນັ້ນ ຂ້ອຍລະວ່າຊິເມືອ. ໂດຍ ໂດຍ. ດີໃຈແລ້ວພີ່ນ້ອງເອີຍ. ເປັນຫຍັງ ຄືເກົ່າ. ຂ້ອຍຄື ເໝືອນເດີມແຫຼະ. ເຫັນໃນຄລິບເວົ້າອີ່ຫຼີ ວ່າອັນຄົນຊາວບ້ານໃສ່ຮ້າຍເຈົ້າບໍ່? ແມ່ນວ່າ ໃສ່ຮ້າຍແບບໃດນະ? ໃສ່ຮ້າຍວ່າເຮົາມີ ວ່າເຈົ້າ ແຕ່ ມັນ ຕະກີ້ມີ ດຽວນີ້ມັນບໍ່ມີ. ເຂົາເລີຍບໍ່ເຂົ້າໃຈວ່າເຮົາມີຕະຫຼອດ. ຊາວບ້ານເຂົາບໍ່ເຂົ້າໃຈ. ມັນໝົດ ແມ່ນ. ຄວາມສົມທຽບໃສ່ ຕະກີ້ ຄືທຽບໃສ່ທ່ານໝໍນີ້ ຕະກີ້ກໍມີຄູ່ອັນຄືກັນ. ແມ່ນ. ແຕ່ລະຈົມລະຈົມ. ແມ່ນ. ເຈົ້າລະເປັນອາການແບບດຽວບໍ່ລະນີ້? ແມ່ນ. ສະແດງວ່າເປັນອາການທີ່ມີອາໄຫຼ່ໜີນະບໍ່? ເຈົ້າ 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 ເຈົ້າ. ບໍ່ ລຸງໝໍລະປະຂາດຄັກລະບໍ່ກັບເມຍນະ? ແລ້ວ ແລ້ວ. ໂອ້ ຂາດເຂົ້າໄປແລ້ວ. 2 ປີ ຊິຮອດ 3 ປີແລ້ວ 3 ປີໄປຈ້ະ. ເອົ້າ ຊັບສິນມໍລະດົກເດ້ຊະ ຊິແບ່ງຈາກເມຍເດ້ຊະ? ເພິ່ນບໍ່ໄດ້ແບ່ງ ເພິ່ນວ່າຂອງເພິ່ນໝົດ. ສິ່ງສົມສ້າງມານຳກັນຫັ້ນນະ. ແມ່ນ ອັນນັ້ນແຫຼະ ສິ່ງສົມສ້າງນັ້ນແຫຼະ ເພິ່ນວ່າຂອງລູກໝົດ. ຂອງເຮົາບໍ່ມີ. ເອົ້າ ຂອງເຮົາບໍ່ມີ. ຂອງລູກເຮົາກໍເອົານຳລູກຕົວະ. ລູກເປັນລູກນາ ກໍເຂົາທຳງານແບບລູກເພິ່ນມາ ເງິນລູກເພິ່ນມາຊື້ໄຮ່ຊື້ນາ ຊື້ອັນນັ້ນ ເຮັດເຮືອນເຮັດຊານ. ດຽວໆ ຂ້ອຍຊິຖາມກ່ອນ ຍ້ອນຄືນຕັ້ງແຕ່ຕົ້ນໆກ່ອນເດີ ຂ້ອຍຍັງບໍ່ເຂົ້າໃຈປານໃດ. ເຈົ້າ. ສາເຫດທີ່ໜີບາດນີ້ ທີ່ເປັນແບບນີ້ນະ ເພິ່ນໄລ່ໜີຍ້ອນຫຍັງຊະ ເຈົ້າຈັ່ງໄດ້ໜີ? ຍ້ອນເຮົາບໍ່ມີ. ເອົ້າ ສົມສ້າງມານຳກັນເທົ່າໃດປີ? ອ້າວ ເພິ່ນວ່າເຮົາບໍ່ມີ. ກໍສົມສ້າງ ສິ່ງສົມສ້າງນັ້ນແຫຼະມີ. ເພິ່ນວ່າເຮົາບໍ່ມີ ແລະໃນໄລ່ນີ້ ເພິ່ນວ່າຂອງເພິ່ນໝົດ ອັນໃດກໍໄດ້ ແທ້ນາກໍ ງົງ ເຮົາເອົາມາແບບ ງົງເລີຍ. ເຮົາບໍ່ໄດ້ເຊັນ ບໍ່. ໂອ້ ສະແດງວ່າອາການຂອງເຈົ້ານີ້ສ່ຳເຖົ້າ ອັນເຖົ້າລຸງໝໍ. ແມ່ນແຫຼະ. ເຖົ້າລຸງໝໍຕອນນັ້ນ ຖືກເອົາເມຍ ແລ້ວເມຍສົ່ງໜີ ສິ່ງສົມສ້າງນຳກັນ ລາວບໍ່ໄດ້ປັນ ບໍ່ໄດ້ແບ່ງ. ເຈົ້າ. ເພິ່ນແບ່ງເອົາຂອງເຂົາ. ຄືລຸງໝໍນີ້ກໍດິນດອນດອນຫຍ້າເປັນຂອງລູກເບິດບໍ່ ຕອນນັ້ນກໍໄດ້? ໂດຍ. ແມ່ນ. ແລ້ວອັນພໍ່ແມ່ຂອງພໍ່ໄດ້ມີບໍ່? ມີແຕ່ຕາຍໝົດແລ້ວ ຂາຍຜົວຕົວເອງ. ພີ່ນ້ອງໄດ້ມີບໍ່? ມີ ກໍພີ່ນ້ອງຫັ້ນແຫຼະ ຂອງມູນແຕ່ພໍ່ແຕ່ແມ່ ເອື້ອຍນ້ອງແຫຼະ. ແຕ່ວ່າຢູ່ຄອບໃຜຄົວມັນບໍ່? ແມ່ນ ເຂົາກໍຢູ່ເຮືອນຜົວເຂົາ ລູກຜົວເຂົາ. ພີ່ນ້ອງຂອງພໍ່ຄຳໄສນີ້ມີຈັກຄົນຊະ? ເອື້ອຍນ້ອງນະ. ເອື້ອຍນ້ອງ ເອື້ອຍນ້ອງ ພີ່ນ້ອງທີ່ວ່າເກີດພໍ່ແມ່ດຽວກັນຫັ້ນລະ ຊິຄ່ອຍຖາມເນາະ. ສີ່ ສາມ ສີ່ ຍັງສາມ ສີ່ ຂ້ອຍ ຂ້ອຍລະບໍ່ຮູ້ເຫດຜົນຄັກລາຍລະອຽດ. ພີ່ນ້ອງເກົ່າເຕັມ. ສິ່ງທີ່ຂ້ອຍເຂົ້າມາລະຄິດວ່າອັນ ເຂົ້າມາຢູ່ຍ້ອນວ່າຢາກຢູ່ຊື່ໆ ຂ້ອຍເຂົ້າໃຈນະ. ໂອ້ຍ ໄດ້ ຂ້ອຍບໍ່ຮູ້ເຫດຜົນເດ້. ເລື່ອງຄວາມຈຳເປັນນີ້ແຫຼະ. ໂອ້ຍ ຄັນຫຼັງເດ້. ແຕ່ເກົ່າບໍ່ໄດ້ໄປທີ່ໃດ. ຖ້າບໍ່ມີເຮືອນລຸງໝໍເດ້ ເຈົ້າຊິໄປຂໍຢູ່ໃນໃສນີ້ ໃນເມື່ອເກີດເລື່ອງແບບນີ້? ເນຍ ໂຍ ຢູ່ໄປຫັ້ນແຫຼະ ຢູ່ວ່າໄປຫັ້ນແຫຼະ ໄປຫານັ້ນແຫຼະ. ເລ່ລ່ອນໄປ ເລ່ລ່ອນໄປ. ກໍຍັງດີ ຖ້າມີເຮືອນລຸງໝໍໃຫ້ຢູ່ເນາະ. ເຈົ້າ. ຟັງຈາກທີ່ຟັງນີ້ຄ່າວໆ ຫຼືວ່າຕາມທີ່ຂ້ອຍຟັງນີ້ ຢາກຄືອັນນັ້ນເນາະ ຢາກຄືເຫດການທີ່ລຸງໝໍເປັນຕອນນັ້ນເນາະ. ແມ່ນແຫຼະ. ມານັ່ງຢູ່ພີ້ ພໍ່ຄຳໄຊ ມັນຈັ່ງເຫັນລຸງໝໍພ້ອມນີ້. ໂອ້ ຂ້ອຍເລີ່ມມັນເຂົ້າໃຈແລ້ວບາດນີ້. ເອົາ ນັ່ງລົງ. ເອີ ແບບດຽວກັບລຸງໝໍເພິ່ນທີ່ແຫຼະ. ຖ້າເຈົ້າໜີ ເຈົ້າກໍບໍ່ໜີແລ້ວສະບາດນີ້ເນາະ. ໜີຈາກລຸງໝໍນີ້ ຄືຊິໜີຢູ່ບໍ່? ດ້ວຍຊິໜີຕົນເອງກໍບໍ່ໜີດອກບາດນີ້ ວ່າຊິໄປດ້ວຍຕົນເອງຫັ້ນນະ. ຄັນແມ່ນ ຄັນເພິ່ນບໍ່ໄລ່ ຄັນເພິ່ນບໍ່ໃຫ້ໄປ ໄປນີ້ ເພິ່ນໃຫ້ໄປກໍໄດ້ໄປ. ເຈົ້າຊິໄລ່ລາວໜີ ເພິ່ນໃຫ້ຢູ່ ຢູ່. ກໍດຽວອັນວ່ານີ້ແຫຼະ ໄລ່ແຫຼະ ຄັນວ່າມາກໍແບບຢາກໄປນຳໄປ ຢ່າເວົ້າວ່ານັ້ນ ຫຼືບໍ່ ຂ້ອຍບອກວ່າໃດ ໃຫ້ແມ່ນວ່ານ້ຳໃຈກັນ. ແລ້ວແມ່ນບໍ່ໄດ້ໄລ່ ໄລ່ ບໍ່ໄດ້ໄລ່ ໄລ່ຫ້າມປານນີ້ ວ່າໃຫ້ເພິ່ນຢູ່ ອັນນີ້ແຮງດີ ໃຫ້ເພິ່ນຢູ່ ໃຫ້ເຂົ້າໃຈເຈົ້າ ຄືເວົ້າແລ້ວ ໃຫ້ເຂົ້າໃຈ ວ່າລາວນະເຮັດວຽກບໍ່ໄດ້. ບໍ່ໃຫ້ຄຽດໃຫ້ຮ້າຍກັນໄດ໋. ມື້ໃດລາວແຂງແຮງຂຶ້ນມານີ້ ລາວກໍເຮັດເອງດອກ ໃຫ້ເຂົ້າໃຈ ເບິ່ງແຍງກັນເອົາບຸນ. ອັນນີ້ກໍຮູ້ຈັກຢູ່ ຮູ້ຈັກຢູ່ເນາະ ເຫັນຢູ່. ຊັ້ນບໍ່ເຂົ້າມາຢູ່ຊັ້ນເນາະ ຄັນວ່າເຮັດຕົງນັ້ນບໍ່ໄດ້. ໂອ້ ແມ່ນ. ເຫັນເຈົ້າໜີລະ ໂອ້ຍ ວ່າຊິເກີດເຫດການແບບເຈົ້າລັນລະບໍ່ ວ່າເບົາລັນເພິ່ນນະ ເບົາລັນລະເພິ່ນນັ້ນ ອັນນັ້ນເນາະ ເພິ່ນບໍ່ຢູ່ເນາະ. ຍ້ອນໄດ້ເຮັດວຽກແທນຄວນນະບໍ່ ອັນນັ້ນກໍໄດ້ ຈັ່ງບໍ່ຢູ່ ຂ້ອຍຢ້ານແບບນັ້ນແຫຼະ ລາວກໍເນາະ. ແມ່ນແຫຼະ. ເຮັດກໍບໍ່ໄດ້ມັກໄດ້ມາແລ້ວ ວ່າຂອງໜຶ້ງເຂົ້າ ໂຍ ຄູອັນນັ້ນ ງວກນ້ຳ ອາບ ເຮັດກິນ ໜຶ້ງເຂົ້າ ເຂົ້າໄປ ກວາດຖ້ວຍ ລ້າງບ່ວງ ລ້າງຖ້ວຍ ລ້າງບ່ວງ ກະໂຕກເຂົ້າ ຕາກທີ່ນອນ. ແມ່ນແຫຼະ. ເຂົາເດັກນ້ອຍເພິ່ນຈະໄປຫາຫຼິ້ນ ຫາທ່ຽວຫຼິ້ນເນາະ ນຳໝູ່ພຸ້ນແຫຼະເຂົາ. ນີ້ຊິໄປໃສ? ເຖົ້າລະເດ້ ຍາມເຮັດກໍມີແຕ່ເລາະຫາເຮັດຫາຫຍັງເທົ່ານັ້ນແຫຼະ. ຂ້ອຍລະວ່າຊິເມືອແລ້ວກີ້ນີ້ນະ ຍັງດີເຈົ້າມາກ່ອນ ວ່າຊັ້ນຂ້ອຍບໍ່ຈັກເລີຍ ມື້ອື່ນເຂົາມາຈອບວ່າຊັ້ນ. ໃຜຢູ່ຊະ ມີຜູ້ຢູ່ນຳຢູ່. ໂດຍ ບ້ານ. ດີ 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 ດີໃຈນຳຊັ້ນນະ ມີແຕ່ວ່າຢູ່ນຳກັນ ມີຫຍັງກໍພາກັນກິນ. ເຈົ້າ. ເຫັດຮອນມັນອອກກໍໄປຫາມາສູ່ກັນກິນ. ໂດຍ. ເຈົ້າບໍ່ປູກຜູ້ດຽວນີ້ ຫຼືລຸງໝໍປູກນຳ? ເພິ່ນແດ່ປູກ ເພິ່ນປູກ ເຂົາເປັນຜູ້ຈັບຮາກໄມ້ຮາກຫຍັງໄປຫັ້ນແຫຼະ ເພິ່ນກໍເຮັດນຳ. ຂ້ອຍກໍຫຼົງຕົກໃຈນຳທ່ານໝໍຄືກັນ ວ່າເຈົ້າບໍ່ຢູ່ແລ້ວ ວ່າເຈົ້າໜີໄປແລ້ວເນາະລຸງໝໍ. ໂດຍ. ຢ່າເປີດໃຫ້ມີຕຶກກວ່າເຈົ້າກໍໄດ້ ມັນແຮງເວີກແລ້ວ ມັນມີການເນາະ ບາດແຜ. ອ່ະ ກໍຖືວ່າພໍສົມຄວນ ເລື່ອງລາວກໍວຸ່ນວາຍເກືອບຕີໂພຍຕີພາຍໄປທົ່ວທີບເນາະ. ໂອ້ ມີແຕ່ວ່າແບບນັ້ນແລ້ວ ຂ້ອຍຊິຫານາຍໝາກແຕງມາໃຫ້ປູກອີກ ແຕ່ມັນບໍ່ທັນທົ່ວບໍ່ປູກນະ? ຍັງ. ບໍ່ທັນທົ່ວເລີຍເນາະ. ຍັງບໍ່ທັນທົ່ວ. ນາຍໝາກແຕງ ນາຍໝາກຖົ່ວເນາະ. ນາຍແຕງ ນາຍຖົ່ວ ນາຍໂມ ນາຍ ບໍ່ປູກນາຍໝາກໂມ ມັນຍາກ ມັນດູແລຍາກ ຍາມຝົນນີ້ ມັນໄດ້ສີດຢາ. ແມ່ນ. ໂມທຳມະດາໃດ ໂມໃຫ້ເອົານະ ຄັນແມ່ນມີ. ມັນດູແລຍາກເນາະລຸງໝໍ. ຍາກ ດູແລຍາກ. ມັນໂມ ມັນແມງໄມ້ ໝາກຖົ່ວ ໝາກແຕງ ໝາກຖົ່ວ ໝາກເຂືອ ແນວມັນ ໝາກຖົ່ວຈະປິດໄວ້ຢູ່ ມັນເປັນນະ ມີແນວສີດຢາສີດໃສ່ເນາະ ໝາກໃສ່ ເຂືອນີ້ຄືກັນໄດ໋ ເກັບຂາຍກໍໄດ້ ເກັບບໍ່ໄຫວເດ້. ຫຼືວ່າຂ້ອຍເຂົ້າມາ ສວນນັ້ນເກັບບໍ່ໄຫວໂລດແຫຼະ. ຫຼືວ່າຂ້ອຍມາຢ້ຽມມາຢາມກໍເກັບຝາກຕ້ອນຂ້ອຍກໍໄດ້ ຫຼືວ່າບໍ່ຢາກຝາກກໍສຸດແລ້ວແຕ່ເຈົ້າ ຄັນມັນເປັນ ມັນເກີດ ກິນນຳກັນ. ອັນນີ້ກໍເວົ້າເຜື່ອໄວ້ ຖ້າເຮັດໄດ້ນະ ຖ້າປູກໄດ້ກໍສາທຸເອົາມືເກັບໄປຂາຍ ໄປແລກນັ້ນແລກນີ້ ພໍໄດ້ເງິນມາໃຊ້ ແລກເຂົ້າແລກນ້ຳ. ແມ່ນແລ້ວ ບໍ່ກຸ້ມເນາະ ຢ້ານ ຮົ້ວນະ ຮົ້ວ. ໂອ້ ໂອ້ ເລື່ອງຮົ້ວນະ ມີຜູ້ໃຫຍ່ໃຈດີເພິ່ນວ່າ ຖ້າມີ ມັນງອກ ບາງທີເພິ່ນຊິເຮັດໃຫ້ກໍມີເນາະ. ໃສ່ເພິ່ນນັ້ນ ຖ້າປູກນະ ປູກເບິ່ງກ່ອນ ຖ້າຊື້ມາເຮັດແລ້ວບໍ່ປູກ ມັນຊິເສຍເງິນເປົ່າໆ ປູກເບິ່ງມັນຂຶ້ນກ່ອນ ເປັນພຸ່ມເປັນຫຍັງຊະກ່ອນ. ຈັ່ງຄ່ອຍວ່າ ເນັ່ງຮົ້ວນີ້ມັນບໍ່ໄດ້ຮອດເຄິ່ງມື້ໃດ. ແມ່ນແຫຼະ ເນາະ ລຸງໝໍ. ແມ່ນແຫຼະ. ອັນນີ້ເນັ່ງຮົ້ວເຮືອນນີ້ບໍ່ໄດ້ຮອດຊົ່ວໂມງເນາະ. ແຕ່ວ່າຝັງຫຼັກຮົ້ວນີ້ມັນເຖິງແດ່ ອັນນີ້ພັດຫຼັກຮົ້ວມັນມີແລ້ວ. ເຂົາຝັງໄວ້ໃຫ້ລະ. ອ້ອມໂລດເນາະ. ມາເນັ່ງເອົາຊື່ໆ ມັນລະງ່າຍ ຄັນຝັງຫຼັກມັນຍາກ. ຜົມຍາວຂ້ອຍກໍ ໂອ້ຍ ທັງຫູທັງຕາ ບໍ່ມີເວລາໄປຕັດຊະ. ຕັດເລັບໃຫ້ເພິ່ນ ແລ້ວເພິ່ນວ່າ ໂອ້ຍ ຮ້ອນແລ້ວ ໂອ້ ເພິ່ນກໍນອນ ແລ້ວເຈົ້າລະໄປ ກໍເລີຍຕາກບ່ອນຢູ່ບ່ອນນອນແລ້ວ ເນາະ ບໍ່ມີ ຕັດເລັບຕີນເລັບມືໃຫ້ ກໍຖືວ່າທຳມະດາຢູ່ເນາະ ໂດຍ ມັນຈຳເປັນແຫຼະ ຮະ ມັນຈຳເປັນແລ້ວວ່າ ຢູ່ນຳເພິ່ນແຫຼະ ເຮັດຊ່ອຍກັນເນາະ ແມ່ນແຫຼະ ບໍ່ໃຫ້ຮ້າຍຄຽດກັນໄດ້ ເຮັດຫຍັງກໍໄດ້ ມີແຕ່ວ່າ ບໍ່ມີແລ້ວ ຢູ່ນຳກັນນະ ບໍ່ແມ່ນວ່າ ອັນນີ້ກໍຂໍອະນຸຍາດນຳ ບໍ່ແມ່ນວ່າເດັກນ້ອຍສອນຜູ້ໃຫຍ່ດອກ ເວົ້າໃນສິ່ງທີ່ ແມ່ນ ເຮົາຮູ້ເນາະ ຄົນສອງຄົນຢູ່ນຳກັນນີ້ ຖ້າບໍ່ຖະໜອມນ້ຳໃຈກັນນີ້ ມັນຜິດກັນເນາະ ບໍ່ວ່າຊິຜູ້ນ້ອຍຜູ້ໃຫຍ່ກໍຕາມ ຄັນຢູ່ນຳກັນແລ້ວບໍ່ເອົາໃຈໃສ່ກັນເນາະ ແມ່ນ ເຂົາມີ ບໍ່ມີໃຜມາຢູ່ລະ ເຮົາແບບ ມັນຖືກຊ່ວງ ເຮົາບໍ່ມີແບບ ເພິ່ນແບບບໍ່ມີຜູ້ດູແລນະ ເພິ່ນແບບ ໃຫ້ຍຸງຄົບຫົວເຂົ່າຕີນີ້ກວ່າ ມັນບໍ່ຖືກຊ້ຳ ຍຸງນ້ອຍໆເນາະ ກາງເວັນເດ້ ເຮົາກາງເວັນກາງຄືນ ແມ່ນແລ້ວ ກາງມຸ້ງຢູ່ເນາະ ກາງມຸ້ງ ອໍ ທີ່ນອນລຸງໝໍອັນນີ້ກໍເຈົ້າບໍ່ອອກຈາກ ເຈົ້າ ຮະ ປານນັ້ນຍັງຄິດວ່າລາຊິໜີ ໂອ້ ຫຼາຍຊື່ໆ ເປັນນີ້ເນາະ ຕາມບ່ອນນອນໃຫ້ເດີວ່າ ເພິ່ນເນຍ ຂ້ອຍຊິພານອນເຢັນນະ ອ່ະ ຖາມຕົງໆ ເຈົ້າ ເພິ່ນໃຊ້ເຈົ້າຄູ່ອັນບໍ່? ໃຊ້ແຕ່ແນວໃຊ້ແນະ ແນວລາວອັນນັ້ນໄປໄດ້ນັ້ນ ເຮັດໄດ້ລາວກໍບໍ່ໃຊ້ ໂອ້ ຂີ້ຍ່ຽວຖ່າຍນະ ແນວລາວເຮັດໄດ້ເນາະ ນັ້ນນະ ຖ່າຍ ລາວຖ່າຍບໍ່ຢາກແມ່ນເນາະ ສ່ຳນັ້ນບໍ່ລຸງໝໍນະ ເຈົ້າເຮັດໄດ້ນະ ໂດຍ ເຂົາຂີ້ກໍຍ່ຽວ ຄັນອາບນ້ຳແລ້ວລາວບໍ່ເປັນອາບ ກໍອາບໃຫ້ຢູ່ເນາະ ຈັບບໍ່ເປັນ ອາບນ້ຳຍັງໄດ້ ອາບໃຫ້ເອງ ບໍ່ເປັນ ໃຫ້ ເຈົ້າອັນ ຈັກສະບູຫຍັງ ຄອມໃຊ້ ເຈົ້າ ໃຊ້ເບິ່ງດຽວ ເຈົ້າສັນຍາສ່ຳໃດວ່າຊິບໍ່ໄປຈາກລາວນີ້ ຢູ່ ຊິຢູ່ໄດ້ ຢູ່ ຈົນໝາກແຕງຂຶ້ນພຸ້ນບໍ່? ຈົນລາວໃຫ້ຢູ່ນີ້ນຳ ອໍ ຈົນລາວໃຫ້ຢູ່ນຳ ແມ່ນ ເວົ້າສ່ຳນັ້ນຊະ ແມ່ນແຫຼະ ຢູ່ສ່ຳນັ້ນຊະ ເທື່ອລາວແຂງແຮງ ລາວເອົາເມຍມາຢູ່ ລາວໃຫ້ໄປຊະ ເຈົ້າລະຈຳເປັນ ແມ່ນ ຄັນມາລາວໄລ່ໃຫ້ໜີນີ້ ບໍ່ຄິດຮອດຈັກ ເປັນປົບເລີຍ ປົບເລີຍ ໄປເລີຍ ຟັງໄດ້ລຸງໝໍເອີຍ ໂດຍ ຄັນລາວບໍ່ໃຫ້ຢູ່ນຳແຫຼະ ເຮັດສ່ຳນີ້ນະ ເມື່ອມີຜູ້ດີ ດູແລສ່ຳນີ້ແຫຼະ ໝົດຄວາມສາມາດກ່ອນ ເຮັດແນວໃດກໍໄດ້ ຖາມແຫຼະ ຕິແນວນັ້ນ ຖາມຊາວບ້ານ ຂ້ອຍກໍໄປສືບຢູ່ ຫຼາຍຄົນກໍຫຼາຍເວົ້າ ມັນແບບວ່າ ຜູ້ໃສ່ຮ້າຍເຮົາກໍມີ ເວົ້າ ຜູ້ໜຶ່ງເວົ້າແນວໜຶ່ງ ຜູ້ໜຶ່ງເວົ້າແນວໜຶ່ງ ຫາຫຼາຍຄົນຫຼາຍເວົ້າ ໂອ້ ແທ້ ຄວາມມູນຄວາມຈິງນະ ຂ້ອຍກໍບໍ່ຮູ້ບາດນະ ລາຍລະອຽດມັນເປັນແນວໃດຫັ້ນນະ ເພາະວ່າຂ້ອຍຊິເຮັດຫຍັງລົງໄປ ຂ້ອຍກໍຕ້ອງສືບແລ້ວ ຖາມທ່ານໝໍເພິ່ນນີ້ກໍແລ້ວ ເພິ່ນກໍຮູ້ຈັກເລື່ອງເຮົາ ເພິ່ນກໍຮູ້ຢູ່ເນາະ ຍາມເຊົ້າ ຍາມໄປຍາມມາ ຄືລາວໄປທີ່ນີ້ກໍ ຂ້ອຍກໍຮູ້ຈັກຢູ່ ກັບຜູ້ນີ້ ໂອ້ ນີ້ກໍຮູ້ຈັກວ່າຜິດກັບເມຍ ຈະຜິດກັບຫຍັງ ຈັ່ງນີ້ຮູ້ຈັກ ວ່າເຂົາໃຫ້ໜີ ເມຍໃຫ້ໜີນີ້ ເພິ່ນບໍ່ໄປ ເມຍເຈົ້ານະ ເວົ້າຊື່ເພິ່ນໄດ້ບໍ່? ໄດ້ ຊື່ແນວໃດ? ຊື່ຫຼາຍ ໃນບ້ານນີ້ບໍ່? ນີ້ເຮືອນ ຄົນບ້ານໃຫຍ່ນີ້ ເດ້ ບ້ານນ້ອຍຊົນ ຕິດເຮືອນເມຍຂ້ອຍ ຕິດ ເດີ ເຮືອນເມຍຂ້ອຍ ເດີ ເຮືອນເມຍ ແມ່ນ ຖ້າເພິ່ນລົມກັນນະມາຊັ້ນນະ ນັ້ນແຫຼະ ໂອ້ ກໍລົມກັນແຫຼະເນາະ ເຮົາຢູ່ໃກ້ ແຕ່ເກົ່າກໍລົມກັນຢູ່ເກົ່າເລີຍ ແອ່ນກັນຫຼິ້ນນຳກັນເນາະ ໂທດເດີພໍ່ ພໍ່ອາຍຸຈັກປີແລ້ວ? ໂອ້ 50 ປາຍແລ້ວເນາະ ລຸ້ນດຽວເນາະ ອາຍຸນະ ແມ່ນ ເຈົ້າ ແມ່ນແຫຼະ ເຈົ້າຢາກລື່ນບໍ່ ຫຼືສ່ຳກັນ? ລື່ນໄປຈັກເນາະ ບໍ່ລື່ນບໍ່ ຫຼືວ່າສ່ຳກັນບໍ່ຈັກແລ້ວ ຫາກຜົມໃນຂາວສ່ຳກັນເຂົານະ ແມ່ນ ແຕ່ວ່າລຸ້ນດຽວນີ້ ໃຫ້ໄປໃກ້ໆນີ້ແຫຼະ ເກັບປະມານ ລຸ້ນເລີນກັນບໍ່ເກີນ 5 ປີດອກໄປເນາະ ແມ່ນແຫຼະ ຂອງນ້ອງເພິ່ນກໍລຸ້ນນ້ອງເນາະ ແມ່ນ ລຸ້ນເລີນກັນກໍບໍ່ເກີນ 5 ປີດອກ ເຂົາເຈົ້າຢູ່ນຳກັນນະ ເຜີຍດົງກັບເຈົ້າເດ້ ເຮົາເຜີຍດົງນະ ເຜີຍດົງບໍ່? ເຈົ້າບໍ່ເປັນອ້າຍ ເອົາລື່ນ ຫຼືເອົາລື່ນເຜີຍດົງ ເປັນໄດ ແມ່ນ ແມ່ນແລ້ວ ຄ່ຳມານີ້ນອນເດິກບໍ່ນີ້ເຈົ້າ? ກໍບໍ່ເດິກແລ້ວ ໂອ້ຍ ຄ່ຳມາແລ້ວກິນເຂົ້າກິນນ້ຳເລີຍ ແອ່ນກັນເລັກນ້ອຍແລ້ວກໍນອນແລ້ວເນາະ ນອນແລ້ວ ນອນໃຜນອນມັນ ອາບນ້ຳແລ້ວກໍນອນແຫຼະ. ອາບຄູ່ມື້ຢູ່ບໍ່ນ້ຳ ຫຼືບໍ່ໄດ້ອາບ? ອາບ ອາບ ອາບຄູ່ມື້. ອາບ ໃຫ້ເພິ່ນອາບນ້ຳໄດ້ນະ ຄ່ຳຈັກໜ້ອຍ. ອາບນ້ຳອາບນ້ຳ ບໍ່ຊິອາບມື້ນີ້ ເພິ່ນວ່າອາບບໍ່ໄດ້ ມັນຮ້ອນ ມື້ແລງນີ້ຈັ່ງຊິອາບ. ອາບແລ້ວນອນ. ມື້ແລງອາບນ້ຳນອນ. ກາງເວັນກໍອາບເນາະ. ອາບ ມັນຮ້ອນ. ໂອ້ ພີ່ນ້ອງ FC ເບິດທຸກທ່ານ ດີໃຈແລ້ວ ກໍຄືຫາຍຫ່ວງແລ້ວພີ່ນ້ອງ. ພໍ່ຄຳໄຊເພິ່ນກໍບໍ່ໄດ້ໄປທາງໃດພີ່ນ້ອງເອີຍ ກໍຄືເພິ່ນໄປຫຼິ້ນທ່ຽວກາງບ້ານກາງເມືອງ ທີ່ທ່ານໝໍເພິ່ນຄິດມະໂນໄປເອງ. ໂດຍ. ຄິດແຕ່ຢ້ານເກີດເຫດການຊ້ຳເກົ່າ ເພາະວ່າຫຍັງຈຶ່ງເປັນຄິດແບບນັ້ນ ເພາະວ່າບ່າວລັນໄປກໍບໍ່ໄດ້ເອົາສົ້ງເສື້ອເຄື່ອງຂອງໄປ ອັນນີ້ກໍໄປບໍ່ໄດ້ເອົາສົ້ງເສື້ອ ແຕ່ວ່າຄິດຢ້ານເກີດຊ້ຳຮອຍຫັ້ນນະ. ແມ່ນ ກໍເລີຍຕີໂພຍຕີພາຍໄປທົ່ວທີບວ່າຊິໄດ້ຢູ່ຜູ້ດຽວເນາະ. ໂດຍ. ເຈົ້າເຫັນບໍ່ສະພົງຂ້ອຍເຂົ້າມາ ຄັນເຈົ້າໄປກາງບ້ານນະ? ກໍບໍ່ເຫັນຄັກ ໄດ້ຍິນແຕ່ສຽງລົດ. ໂອ້ ກໍຄິດວ່າແບບພໍ້ທ່ານໝໍຢູ່ແລ້ວເນາະ. ແມ່ນ. ທ່ານໝໍເປັນຫຍັງນະ ດີໃຈບໍ່? ໂດຍ ດີໃຈແລ້ວເພິ່ນມາແລ້ວ. ກໍຖືວ່າຄົນເຮົາຮັກແພງກັນໄວ້ດີກວ່າຊັງກັນເນາະ. ໂດຍ. ບໍ່ວ່າຊິເປັນໃຜຢູ່ໃສກໍແລ້ວແຕ່ ຄັນຮັກແພງກັນນີ້ມັນເປັນການດີເບິດ ຖ້າຊັງກັນນີ້ມັນເປັນການບໍ່ດີ ບໍ່ວ່າຊິເປັນພີ່ນ້ອງຢູ່ໃສກໍຢ່າ ປະເທດນອກປະເທດນາເນາະ. ໂດຍ. ຄົນໃນໂລກນີ້ ເວົ້າງ່າຍໆຊະ. ໂດຍ. ມະນຸດໃນໂລກອັນນີ້ເນາະ ເລືອກເອົາ ໃຜຊິເຮັດດີຫຼືເຮັດຊົ່ວ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວເນາະ. ຍຸງວ່າ ຍຸງກົບບໍ່? ກາງເວັນຍັງມີເນາະ ຍຸງກໍໄດ້. ຫຼາຍນາທີເຕີບແລ້ວນີ້ເນາະ. ຂ້ອຍລະວ່າຊິເມືອ ມັນຊິຄ່ຳຂ້ອຍແລ້ວເດ້ນີ້. ຄັນຊັ້ນຂ້ອຍຊິເມືອກ່ອນເດີ. ໂດຍ ໂດຍ. ມັນຄ່ຳແລ້ວ ໄທເຈົ້າກະຢູ່ນຳກັນຮັກແພງກັນໄດ້ບາດນີ້. ໂດຍ ໂດຍ. ເນາະ. ອໍ ປູກຮຽບຮ້ອຍເບິດຄູ່ອັນ ປູກມື້ໃດ? ໝາກແຕງ ປູກເຊົ້ານີ້ ຫາກະປູກຫວ່າງເຊົ້ານີ້ບໍ່? ຈ້າ ຈ້າ. ອໍ ໂດຍ ໂດຍ ຈັ່ງໃດກໍສູ້ໆ ຢູ່ດີມີແຮງ ຮັກແພງກັນ. ຈ້າ ສະບາຍດີເດີ. ຂ້ອຍຊິໄດ້ກັບກ່ອນ. ພີ່ນ້ອງເອີຍ ຕົກໃຈເບິດ. ໂອເຄ ພີ່ນ້ອງເອີຍ ຊິໄດ້ກັບແລ້ວບາດນີ້. ຈັ່ງໃດກໍຢູ່ດີມີແຮງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄລິບນີ້ຊິຂໍລາໂຕຈົບຄລິບໄປກ່ອນພີ່ນ້ອງເອີຍ. ຜິດພາດປະການໃດບໍ່ມ່ວນນວນຫູ ທາງບ່າວບອດເອງກໍຕ້ອງກາບຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ. ຈັ່ງໃດກໍຂໍອວຍພອນໃຫ້ FC ທຸກທ່ານທີ່ເບິ່ງຄລິບບ່າວບອດ ຂໍໃຫ້ທຸກທ່ານຢູ່ດີມີແຮງ ໄປໃສມາໃສກໍເດີນທາງປອດໄພ ຂໍໃຫ້ທຸກທ່ານສຸກກາຍສະບາຍໃຈ. ໂອເຄພີ່ນ້ອງ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະ. ບາຍບາຍ ສະບາຍດີ.